ປກສ ເມືອງລອງ ແຂວງຫຼວງນ້ຳທາ ແຈ້ງການເຕືອນໄພຈາກການແຮັກຂໍ້ມູນທາງເຟສບຸກ ແລ້ວໂຄສະນາຂາຍສິນຄ້າລາຄາຖືກ, ແລກປ່ຽນເງິນຕາ, ຝາກເງິນ ແລະ ເຂົ້າຫວຍທາງສື່ອອນລາຍ, ດອກເບ້ຍສູງເພື່ອສໍ້ໂກງຊັບ. ວັນທີ 21 ພຶດສະພາ 2025 ກອງບັນຊາການ ປກສ ເມືອງລອງ ແຈ້ງການມາຍັງພະນັກງານ, ທະຫານ, ຕຳຫຼວດ, ພໍ່ແມ່ປະຊາຊົນບັນດາເຜົ່າ, ພໍ່ຄ້າຊາວຂາຍ, ນັກທຸລະກິດ, ນັກຮຽນ, ນັກສຶກສາ ໃຫ້ມີສະຕິລະວັງຕົວຕໍ່ກັບການເຄື່ອນໄຫວຂອງກຸ່ມຄົນບໍ່ດີ ທີ່ໄດ້ເຄື່ອນໄຫວແຮັກເຟສບຸກຢູ່ໃນແຂວງຫຼວງນ້ຳທາ ກໍຄືເມືອງລອງ. ໃນສັງຄົມປັດຈຸບັນ, ການນຳໃຊ້ເຄື່ອງອີເລັກໂທຣນິກ, ເຕັກໂນໂລຊີທີ່ທັນສະໄໝ ເພື່ອອຳນວຍຄວາມສະດວກໃນການຕິດຕໍ່ພົວພັນສື່ສານທາງດ້ານຂໍ້ມູນຂ່າວສານ ເພື່ອສົ່ງຂ່າວຄາວເຊິ່ງກັນແລະກັນໃນສື່ສັງຄົມອອນລາຍເປັນຕົ້ນ, ຊຳລະເງິນຄ່າເຄື່ອງຜ່ານ BCL One, ເຕີມບັດໂທລະສັບ, ໂຄສະນາຂາຍສິນຄ້າລາຄາຖືກ, ຊື້ເລກເດັດຜ່ານຊ່ອງທາງເຟສບຸກ, ເມັສເຊັນເຈີ, ລາຍ, ວັອດແອັບ, ວີແຊັດ ແລະ ອື່ນໆ, ຈຶ່ງເຮັດໃຫ້ກຸ່ມຄົນບໍ່ຫວັງດີ ສວຍໂອກາດແຮັກເອົາຂໍ້ມູນທາງເຟສບຸກ ເພື່ອເຄື່ອນໄຫວຕົວະຍົວະຫຼອກລວງດ້ວຍຮູບການສໍ້ໂກງຊັບ ແລ້ວແຊັດໄປຫາໝູ່ເພື່ອນໃນເຟສ, ຍາດພີ່ນ້ອງ, ບຸກຄົນອື່ນໆ ໃນຮູບການຂໍຢືມເງິນ, ໂອນເງິນຊຳລະຄ່າເຄື່ອງ, ບອກເຕີມເງິນໂທລະສັບ, ຊື້ຂາຍສິນຄ້າລາຄາຖືກ, ແລກປ່ຽນເງິນຕາ, ຝາກເງິນ ແລະ ເຂົ້າຫວຍທາງສື່ສັງຄົມອອນລາຍດອກເບ້ຍສູງ, ເປັນແຮງຈູງໃຈດຶງດູດເພື່ອຊັກຊວນໃຫ້ເຂົ້າຮ່ວມ. ເມື່ອຫຼົງເຊື່ອ ກໍຊອກຊ່ອງວ່າງການສໍ້ໂກງຊັບ, ສ້າງຄວາມເສຍຫາຍຢ່າງຫຼວງຫຼາຍທາງດ້ານຊັບສິນ ແລະ ກໍ່ຄວາມບໍ່ສະຫງົບພາຍໃນສັງຄົມ ທີ່ພົ້ນເດັ່ນໃນສື່ສັງຄົມອອນລາຍໃນປັດຈຸບັນ. ດັ່ງນັ້ນ, ກອງບັນຊາການ ປກສ ເມືອງລອງ ຈຶ່ງແຈ້ງການໃຫ້ຮັບຊາບເພື່ອມີສະຕິລະວັງຕົວ, ມີວິທີການປ້ອງກັນຂໍ້ມູນທາງເຟສບຸກໃຫ້ດີ ແລະ ຮຽກຮ້ອງທຸກພາກສ່ວນ ຈົ່ງເປັນຫູເປັນຕາຊ່ວຍເຈົ້າໜ້າທີ່, ຖ້າຫາກພົບພຶດຕິກຳດັ່ງກ່າວ ໃຫ້ແຈ້ງຕໍ່ເຈົ້າໜ້າທີ່ທີ່ກ່ຽວຂ້ອງດ່ວນ.